ພິ່ນກະເລີຍບໍ່ພໍໃຈ ເພິ່ນບໍ່ພໍໃຈວ່າ ຂ້ອຍນີ້ແຕ່ງໂຕແບບນີ້ ມັນຄືແມ່ບ້ານຕົງໃດ ເພິ່ນວ່າ. ເພິ່ນບໍ່ພໍໃຈ ເພິ່ນແບບວ່າ ຄືແບບໂມໂຫຫັ້ນນະວ່າ ຂ້ອຍແຕ່ງໂຕແບບນີ້ ຂ້ອຍແຕ່ງໂຕງາມແບບນີ້ ແລະ ຄິດຈັ່ງໃດວ່າຂ້ອຍເປັນແມ່ບ້ານ ເພິ່ນວ່າ. ຄືວັນນີ້ທຸກຄົນ ໜູອະໄປເປີດບັນຊີໃຊ່ໄໝ ໜູໄປເປີດບັນຊີແລ້ວເຂົາກໍຖາມໜູວ່າ ທຳງານຢູ່ແຖວໄຫນ ແລ້ວໜູກໍບອກເຂົາວ່າ ຢູ່ຕຶກແດງ ສວນຈະຕຸຈັກ ແລ້ວເຂົາກໍຖາມໜູວ່າ ທຳງານເປັນແມ່ບ້ານເຫລອ ແລ້ວມຶງດູຊຸດກູທີ່ກູໃສ່ໄປອະ ມຶງດູ ກາບສະບາຍດີ ທັກທາຍສະບາຍດີ ແລ້ວກໍສະຫວັດດີທັງພີ່ໆ FC ທັງຝັ່ງໄທ ແລ້ວກໍຝັ່ງລາວ ແລ້ວກໍຕ່າງປະເທດດ້ວຍນະຄະ. ມື້ນີ້ກະມາພົບພໍ້ກັບນ້ອງຂວັນ ຂວັນຊາວສະຫວັນນະເຂດອີກແລ້ວຈ້າ. ມື້ນີ້ເນາະ ມີປະເດັນໜຶ່ງເນາະທຸກຄົນ ນ້ອງຂວັນນະ ເລື່ອນໄປເຫັນ ອີຫຍັງ ເລື່ອນໄປເຫັນຄລິບ ຄລິບໜຶ່ງເນາະ ຂອງຊາວລາວ ວ່າເພິ່ນນະໄປເປີດທະນາຄານ ຈັກທະນາຄານຫຍັງເນາະ ໄປເປີດທະນາຄານແລ້ວ ທີນີ້ພະນັກງານທະນາຄານຖາມວ່າ ເປັນແມ່ບ້ານຢູ່ຕຶກແດງຂອງແຖວຈະຕຸຈັກບໍ່ ເພິ່ນຖາມເນາະ. ເພິ່ນກະເລີຍບໍ່ພໍໃຈ ເພິ່ນບໍ່ພໍໃຈວ່າ ຂ້ອຍນີ້ແຕ່ງໂຕແບບນີ້ ມັນຄືແມ່ບ້ານຕົງໃດ ເພິ່ນວ່າ. ເພິ່ນບໍ່ພໍໃຈ ເພິ່ນແບບວ່າ ຄືແບບໂມໂຫຫັ້ນນະວ່າ ຂ້ອຍແຕ່ງໂຕແບບນີ້ ຂ້ອຍແຕ່ງໂຕງາມແບບນີ້ ແລະ ຄິດຈັ່ງໃດວ່າຂ້ອຍເປັນແມ່ບ້ານ ເພິ່ນວ່າ. ແລ້ວນ້ອງຂວັນຊິຖາມກັບເນາະ ພີ່ໆ FC ທຸກຄົນ ເປັນແມ່ບ້ານນີ້ມັນຜິດໝ່ອງໃດ? ດ້ວຍຄວາມທີ່ແບບເຮົາເປັນແມ່ບ້ານເນາະ ຄືແບບເພິ່ນນະແຕ່ງໂຕໄຮໂຊ ໄຮໂຊ ໃສ່ກາງເກງຢີນ ໃສ່ເສື້ອ ຄືແບບໄຮໂຊຜູ້ໜຶ່ງຫັ້ນລະ. ເພິ່ນວ່າໄຮໂຊເນາະ ເພິ່ນແຕ່ງໂຕໄຮໂຊ ງາມ ໂກ້ ວ່າຊັ້ນ. ແລ້ວເພິ່ນໄປເປີດທະນາຄານ ແລ້ວພະນັກງານຖາມ ເພິ່ນບໍ່ພໍໃຈທຸກຄົນ ເພິ່ນບໍ່ພໍໃຈ ແລ້ວທີນີ້ເພິ່ນກໍເລີຍມາອັດຄລິບເນາະ ເພິ່ນມາອັດຄລິບ ບໍ່ພໍໃຈ ພະນັກງານຖາມວ່າ ທຳງານເປັນແມ່ບ້ານຢູ່ຕຶກແດງບໍ່ ເພິ່ນວ່າ. ໂດຍຕົວນ້ອງຂວັນເນາະ ນ້ອງຂວັນນີ້ທຳງານບ້ານມາ 13 14 ປີເນາະ ຄືທຳແຕ່ງານບ້ານເລີຍນະທຸກຄົນ. ຖາມວ່າງານບ້ານນີ້ມັນເປັນງານທີ່ຕ່ຳບໍ່? ມັນເປັນງານທີ່ດ້ອຍຄ່າບໍ່? ຫຼືວ່າເປັນຈັ່ງໃດ? ນ້ອງຂວັນບໍ່ຮູ້ອັນນີ້ ດ້ວຍຄວາມຄິດມຸມມອງແຕ່ລະຄົນກະບໍ່ຄືກັນເນາະ. ໂດຍສະເພາະໂຕນ້ອງຂວັນ ຖ້າເປັນງານບ້ານເນາະ ຫຼືຊິເປັນງານທົ່ວໄປກະຕາມ ຫຼືຊິເປັນງານທີ່ເກັບຂະຍົງຂະຫຍະບໍ່ ອີ່ຫຍັງບໍ່ ເກັບຂວດຂາຍບໍ່ ຈັ່ງຊີ້ເນາະ ກະມັນກະມີໝົດ ແຕ່ຢູ່ທີ່ເຮົາເລືອກວ່າເຮົາຊິເຮັດງານຫຍັງ. ຖາມວ່າມັນດ້ອຍຄ່າບໍ່? ມັນກະບໍ່ດ້ອຍເດ້ ເພາະວ່າເຮົາເຮັດງານນີ້ເຮົາໄດ້ເງິນເນາະ ເພາະວ່າເຮົາເຮັດງານແລກເງິນ ເຮົາເອົາແຮງແລກເງິນເພິ່ນ. ດີນະທີ່ວ່າມີງານບ້ານເນາະ ຄືນ້ອງຂວັນນີ້ກະທຳງານບ້ານມາ 14 ປີ ປະສົບການງານບ້ານນີ້ຖືວ່າດີທີ່ສຸດໃນແຕ່ລະງານ ມັນກະບໍ່ຄືກັນເນາະ. ຄືນ້ອງຂວັນນີ້ກະມັກໃນງານບ້ານ ໄປໃສຢູ່ໃສກະມີແຕ່ເຮັດແຕ່ງານບ້ານ ບາງທີກະລ້ຽງນ້ອງ ບາງທີກະທຳງານບ້ານ ຈັ່ງຊີ້ນະ. ຄືໂຕນ້ອງຂວັນນີ້ມັກງານບ້ານເນາະທຸກຄົນ ງານບ້ານນີ້ດີທີ່ສຸດສຳລັບນ້ອງຂວັນ. ເຖິງຄົນອື່ນຊິຄິດວ່າມັນດ້ອຍຄ່າ ມັນບໍ່ງາມບໍ່ດີຈັ່ງຊັ້ນຈັ່ງຊີ້ ນ້ອງຂວັນບໍ່ໄດ້ສົນບໍ່ໄດ້ແຄເນາະ ກໍຄືແບບວ່າ ເຮົາເຮັດແລ້ວເຮົາໄດ້ເງິນເນາະ ເຮົາເຮັດແລ້ວເຮົາໄດ້ເງິນ ຢູ່ໃສກໍຕາມ ງານອີ່ຫຍັງກໍຕາມເນາະ. ຄືແບບວ່າຄົນໄປຫາເຮັດງານຮ້ານອາຫົງອາຫານຈັ່ງຊີ້ ຂ້ອຍຖາມແດ່ ຄົນທີ່ເຮັດງານຮ້ານອາຫານມີເງິນເກັບຫຼາຍປານໃດ? ຍອມຮັບເລີຍວ່າ ຄັນຖ້າວ່າຄົນທີ່ເຮັດງານຮ້ານອາຫານ ແຕ່ຄ່າໃຊ້ຈ່າຍເນາະ ຄ່າໃຊ້ຈ່າຍນີ້ກະ ຄ່າຢູ່ຄ່າກິນ ຄ່ານ້ຳຄ່າໄຟ ຄ່າເຈົ້າເດີນທາງອີກ ມັນລົດແບບໃຊ້ຫຼາຍໆຢ່າງເນາະ ໃຊ້ຫຼາຍໆແບບເປືອງເນາະ. ນ້ອງຂວັນກໍເຄີຍຢູ່ເນາະ ງານບ້ານ ແຕ່ວ່ານ້ອງຂວັນຊິຢູ່ເອງກິນເອງ. ຖາມວ່າມີເງິນເກັບບໍ່? ກໍມີ ມີກໍບໍ່ຫຼາຍ ສ່ວນໜ້ອຍ ເພາະວ່າເຮົາກິນເອງຢູ່ເອງ. ນ້ອງຂວັນນະເປັນຄົນທີ່ບໍ່ກິນເຫຼົ້າ ບໍ່ດື່ມການມຶນເມົາຫັ້ນນະ ບໍ່ດື່ມ ບໍ່ກິນເຫຼົ້າກິນເບຍ ບໍ່ອີ່ຫຍັງ ກໍຄື ກໍພໍມີກໍພໍໄດ້. ແຕ່ຖ້າວ່າຄົນທີ່ມັກທ່ຽວກາງຄືນເນາະ ບໍ່ມີເງິນເກັບເລີຍ ບອກເລີຍວ່າບໍ່ມີເງິນເກັບ ຖ້າຢູ່ເອງກິນເອງນະ. ເປັນຫຍັງນ້ອງຂວັນຄືຕັດສິນໃຈມາເຮັດງານບ້ານເນາະ? ໜຶ່ງ ຫຼັກໆເລີຍກໍຄື ຢູ່ນຳເຂົາເນາະ ຢູ່ນຳນາຍຈ້າງ ຢູ່ນຳເພິ່ນ ກິນນຳເພິ່ນ ຢູ່ນຳເພິ່ນ ກິນນຳເພິ່ນ ຄ່າຫ້ອງຄ່າຫຍັງບໍ່ໄດ້ເສຍ. ນີ້ນະທຸກຄົນ ມັນດີຈຸດນີ້ເລີຍແມ່ບ້ານນະ. ເຖິງຄົນອື່ນຊິມອງວ່າດ້ອຍຄ່າ ຫຼືວ່າອີ່ຫຍັງກໍຕາມ ນ້ອງຂວັນບໍ່ໄດ້ສົນໃຈ. ຖືວ່າເປັນງານທີ່ນ້ອງຂວັນມັກ ແລະກະຢາກເຮັດງານນີ້ເນາະ ຢາກເຮັດງານນີ້. ແຕ່ທີ່ສາວຄົນນັ້ນເພິ່ນເວົ້າຫັ້ນ ຄືແບບດູຖູກ ດູຖູກອາຊີບແມ່ບ້ານແຮງທີ່ສຸດເນາະທຸກຄົນ. ຄົນທີ່ເຮັດງານບ້ານນະຈະຮູ້ ຈະເຂົ້າໃຈເນາະວ່າງານບ້ານ ຖ້າຢາກມີເງິນເກັບຕ້ອງມາເຮັດງານບ້ານເທົ່ານັ້ນ ກິນນຳເພິ່ນ ຢູ່ນຳເພິ່ນ ມີແນ່ນອນເງິນເກັບ. ແຕ່ສາວຄົນນີ້ບອກວ່າບໍ່ພໍໃຈເຮັດງານບ້ານ ເປັນແມ່ບ້ານ. ໂອ້ໂຫ ນ້ອງຂວັນບອກເລີຍວ່າໃຊ້ບໍ່ໄດ້ແບບນີ້. ຄືງານອີ່ຫຍັງກໍຕາມ ເຮົາຕ້ອງເຄົາລົບ ຫຼືວ່າເຮົາຕ້ອງຮັກເນາະທຸກຄົນ ເຮົາຕ້ອງຮັກໃນງານເພິ່ນທີ່ເພິ່ນມອບໝາຍໃຫ້. ງານແມ່ບ້ານມັນຊິເປັນງານທີ່ແບບວ່າຄ່ອນຂ້າງທີ່ຈະລະອຽດອ່ອນ ແລະກະ ເຂົາເອີ້ນວ່າຈັ່ງໃດ ເຂົາເອີ້ນວ່າເປັນງານທີ່ທຳຄວາມສະອາດ ຫຼັກໆກໍຄືທຳຄວາມສະອາດ. ຄົນທີ່ມັກຄວາມສະອາດ ຫຼືວ່າຄົນທີ່ມັກລຽບຮ້ອຍ ທີ່ຈະເຮັດໄດ້ນະທຸກຄົນ. ບໍ່ແມ່ນວ່າຄົນເຮັດງານຮ້ານອາຫານເນາະ ຊິໄປເຮັດງານບ້ານ. ເຈົ້າເຮັດງານບ້ານເປັນບໍ່? ເພິ່ນຊິຖາມ. ເຈົ້າເຮັດງານຮ້ານອາຫານນີ້ ເຈົ້າບໍ່ໄດ້ເຮັດຫຍັງ ເຈົ້າຢືນເສີບ ຫຼືວ່າລ້າງຈານ ເຈົ້າບໍ່ໄດ້ກວາດໄດ້ຖູ ບໍ່ໄດ້ລ້າງຫ້ອງນ້ຳ ບໍ່ໄດ້ອີ່ຫຍັງ. ອາດຊິລ້າງແບບເລັກໆນ້ອຍໆເນາະ ອັນເຮັດງານຮ້ານອາຫານ. ແຕ່ງານບ້ານນີ້ຄືທຳຄວາມສະອາດທຸກຢ່າງໃນບ້ານເພິ່ນ. ນີ້ແຫຼະ ຄັນຄົນໃດໃຈບໍ່ມັກ ຄືເຮັດບໍ່ໄດ້ງານບ້ານນະ. ຖ້າວ່າຢູ່ງານບ້ານ ໝ່ອງນີ້ຢູ່ແລ້ວບໍ່ສະບາຍໃຈ ເຮົາກະອອກ ເຮົາກະຫາງານໃໝ່. ຖ້າເຮັດຢູ່ນີ້ມີຄວາມສຸກສະບາຍໃຈ ເຮົາຢູ່ນີ້ຢູ່ນານໄດ້. ຄັນຖ້າວ່າຢູ່ນານ ຄັນຖ້າວ່າສົມມຸດວ່າເຮົາຢູ່ນີ້ແລ້ວຢູ່ໄດ້ນານໆ ຊີ້ ດີນະທຸກຄົນ ເພາະວ່າເຮົາໄດ້ເກັບເງິນ. ງານບ້ານນີ້ດີ ດີທີ່ສຸດໃນງານອື່ນໆເລີຍກໍວ່າໄດ້. ສຳລັບຕົວນ້ອງຂວັນເອງນະ ຄືແບບງານບ້ານນີ້ຖືວ່າດີທີ່ສຸດນະ. ເຮົາໄດ້ເກັບເງິນເປັນກອບເປັນກຳ ເຮົາໄດ້ເກັບເງິນເປັນກອບເປັນກຳ ແລ້ວກະເຮົາບໍ່ໄດ້ອອກໄປໃສ ບໍ່ໄດ້ອອກໄປທ່ຽວກາງຄືນ ບໍ່ໄດ້ມີເວລາອອກໄປຫາທ່ຽວກາງຄ່ຳກາງຄືນວ່າຊີ້ນະ. ແລ້ວກະແບບວ່າ ກະຂອບໃຈເນາະ ຂອບໃຈຄົນໄທ ແລ້ວກະຂອບໃຈເຈົ້ານາຍທີ່ມອບໝາຍ ຫຼືວ່າໃຫ້ໂອກາດເນາະ ຊາວລາວ ຫຼືວ່າທຸກໆຄົນທີ່ເຂົ້າມາທຳງານຢູ່ປະເທດໄທ ທີ່ທຳງານຫຍັງກະຕາມເນາະທຸກຄົນ. ຢ່າໄປດູຖູກອາຊີບນັ້ນນະທຸກຄົນ. ຖ້າຄົນໃດທີ່ແບບດູຖູກອາຊີບເຈົ້າຂອງທີ່ວ່າເຄີຍເຮັດມາກ່ອນນີ້ ຄືບອກເລີຍວ່າເຮົາຊິບໍ່ຢູ່ໄດ້ນານນະທຸກຄົນ. ນ້ອງຂວັນນີ້ພູມໃຈນະ ທີ່ໄດ້ເປັນແມ່ບ້ານ ທີ່ໄດ້ມາທຳຄວາມສະອາດໃຫ້ເພິ່ນເນາະ. ເພາະວ່າຫຍັງ? ເພາະວ່າເພິ່ນກະຈ່າຍເງິນເດືອນໃຫ້ເຮົາຫັ້ນນະ. ຄືເຮົາກໍບໍ່ໄດ້ແມ່ນວ່າຊິອັນນີ້ ເພິ່ນຈ່າຍເງິນມາ ເຮົາກໍເຮັດງານໃຫ້ເພິ່ນ ເພິ່ນຈ່າຍໃຫ້. ຄືແບບເຮົາຫາເງິນ ເຮົາແລກ ເຮົາເອົາແຮງເຫື່ອແຮງເຮົາແລກເງິນເພິ່ນ ມັນກໍບໍ່ໄດ້ອີ່ຫຍັງນະ ມັນກໍບໍ່ໄດ້ເສຍຫາຍນະ. ງານທີ່ເຈົ້າຄິດວ່າມັນດ້ອຍຄ່າ ມັນອັນນີ້ຫັ້ນ ບໍ່ແມ່ນງານບ້ານນະທຸກຄົນ ມັນເປັນງານອື່ນໆ ທີ່ວ່າເຈົ້າຍັງບໍ່ຮູ້. ຢ່າປິດ ຢ່າປິດເອງ ສຽງມັນຈະດັງ. ງານບ້ານນະ ມັນເປັນງານທີ່ດີທີ່ສຸດສຳລັບຊາວລາວທຸກຄົນ ຫຼືວ່າປະເທດອື່ນໆເນາະທຸກຄົນເນາະ. ນ້ອງຂວັນນີ້ຖືວ່າພູມໃຈທີ່ສຸດທີ່ໄດ້ມາທຳງານເປັນແມ່ບ້ານເນາະ. ເພາະວ່າເຮົາບໍ່ໄດ້ໄປເຮັດອີ່ຫຍັງຜິດ ເຮົາບໍ່ໄດ້ໄປເຮັດອີ່ຫຍັງທີ່ເດືອດຮ້ອນຜູ້ອື່ນ ວ່າຊັ້ນຊະ. ເຮົາເຮັດງານຂອງເຮົາ ເຮົາໄດ້ເງິນ ເພິ່ນກະຈ່າຍເງິນເຮົາຫັ້ນນາ. ໃຜກະມີຄືກັນທີ່ແບບວ່າ ໄປເປີດທະນາຄານ ແລ້ວກະຖາມເຈົ້ານາຍ ຄືແບບເພິ່ນກະຖາມຂ້ອຍຄືກັນນະ ຖາມນ້ອງຂວັນຄືກັນວ່າ ທຳງານອະໄລ ຢູ່ທີ່ໄຫນ ເປັນອະໄລ? ຂ້ອຍກໍບອກໄປຕົງໆວ່າຂ້ອຍທຳງານບ້ານ ເປັນແມ່ບ້ານຢູ່ໂຮງແຮມ ຢູ່ແຖວໃດແຖວໃດ ເຂົາກໍບອກໄປ. ມັນກໍບໍ່ໄດ້ມີຫຍັງເສຍຫາຍ ເພິ່ນແຄ່ຢາກຮູ້ຈຸດໝາຍ ແລ້ວເພິ່ນກະກອກຂໍ້ມູນໃສ່ເທົ່ານັ້ນເອງທຸກຄົນ. ແຕ່ສາວຜູ້ນີ້ແບບເອົາມາເປັນປະເດັນແຮງອີ່ຫຼີ ແບບ ໂອ້ ເປັນຟືນເປັນໄຟອີ່ຫຍັງກໍບໍ່ຮູ້. ໂອ້ ທຸກຄົນ ດຽວນ້ອງຂວັນຊິເອົາຂຶ້ນໃຫ້ເບິ່ງເນາະ ດຽວນ້ອງຂວັນຊິເອົາຂຶ້ນໃຫ້ເບິ່ງ. ມັນແບບວ່າດູຖູກອາຊີບແມ່ບ້ານ ຮັບບໍ່ໄດ້ ຮັບບໍ່ໄດ້ທີ່ຊາວລາວຄົນນີ້ມາດູຖູກ ຫຼືວ່າມາແບບເຮັດໂຕແບບເປັນໄຮໂຊ. ນ້ອງຂວັນກໍແຕ່ງໂຕງາມໄດ້ຄືກັນ ແລ້ວກໍຍ່າງເຂົ້າໄປ ເພິ່ນກໍຊິຖາມ ເພິ່ນຖາມຢູ່ແລ້ວ ເຮັດງານຫຍັງ ຢູ່ໃສ ເພິ່ນຖາມເປັນປົກກະຕິເນາະທຸກຄົນ. ໂອເຄເນາະທຸກຄົນ ຄລິບນີ້ນ້ອງຂວັນກໍຊິຝາກໄວ້ສ່ຳນີ້ເດີ. ຖ້າພີ່ໆຄົນໃດເນາະ ມີຄວາມຄິດເຫັນອີ່ຫຍັງຈັ່ງໃດກະເຂົ້າມາຄອມເມັນໃນວິດີໂອນ້ອງຂວັນໄດ້ເດີ. ມີຄວາມຄິດເຫັນຈັ່ງໃດແນວໃດເນາະ ແຕກຕ່າງຈາກທີ່ນ້ອງຂວັນຄິດບໍ່ ຫຼືວ່ານ້ອງຂວັນເວົ້າຜິດພາດປະການໃດ ນ້ອງຂວັນກະຂໍໂທດຂໍອະໄພນຳເດີ. ກະຄລິບນີ້ກໍບໍ່ມີຫຍັງຫຼາຍເນາະ ກະຊິມີພຽງສ່ຳນີ້ເນາະທຸກຄົນ. ນ້ອງຂວັນກໍຊິຂໍກ່າວຄຳວ່າສະບາຍດີ ສະຫວັດດີຄ່ະ.